ພຸ້ນ ພຸ້ນແນ່ ພຸ້ນ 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 ໂອ້ຍ ມາພຸ້ນ ພຸ້ນ ພຸ້ນ ເດ້ ມາອີກແລ້ວຕົວໜຶ່ງ. ມັນມາພີ້ ໂອ້ ບາດນີ້ ໂອ້ ນີ້ ມາພີ້ບາດນີ້ ເດ້ ໂອ້ ຫຼາຍຢູ່ ຫຼາຍຢູ່ຕົວນີ້ ບາດນີ້ ມັນຢູ່ຂອບ ມັນເຂົ້າຂອບຫຍັງວະ. ໄປ ໂອ້ຍ ພຸ້ນ ແກ່ຂຶ້ນທາງພຸ້ນລູກ ເອີ. ໂອ້ ໂອ້ ປີນອອກນຳ. ຕົວມັນນ້ອຍປີນເອົາ. ຕົວນ້ອຍເຮົາກໍປ່ອຍເອົາແຕ່ຕົວໃຫຍ່ເອົາ ແກ່ຂຶ້ນມາໂລດ ເອີ. ຕົວບໍ່ໃຫຍ່. ປ່ອຍຕົວນັ້ນມັນນ້ອຍ ປ່ອຍ ນ້ອຍ ປ່ອຍ ປ່ອຍພຸ້ນ ມັນໃຫຍ່ ລົງໜອງຄືນ. ເຈ້ ຢ່າເຊັດຊິສົ່ງຕິຂີ້ຕົມນະ. ແລ້ວນະ ດຽວນີ້ຈະມາຕາຍ ຍັງບໍ່ມານີ້. ນີ້ ໄດ້ຈັກໂຕເກາະ? ສະບາຍດີພີ່ນ້ອງສຸຜູ້ສຸຄົນ ມື້ນີ້ພາພີ່ນ້ອງໄປເຊໂນ ໄປກັບຄອບຄົວ. ລູກຊາຍເພິ່ນເອົາພິຊຊາ ພໍດີສັ່ງພິຊຊາໄປຕ້ອນເດັກໆຢູ່ເຊໂນ. ບໍ່ໄດ້ທອນ ບໍ່ໄດ້ທອນ. ກຳລັງຊິເດີນທາງພີ່ນ້ອງ ດຽວໄປເບິ່ງນຳກັນ. ມື້ນີ້ໄດ້ຍິນວ່າເຂົາເຈົ້າຈະລົງໜອງກິນປາມື້ນີ້ ຊິໄດ້ປູໄດ້ປາກິນຢູ່ບໍ່ມື້ນີ້? ໄປເບິ່ງນຳກັນພີ່ນ້ອງ. ພິຊຊາ ໄອ້ໂຕໂນ່ໄປນຳມື້ນີ້. ດຽວໄປກັນບາດນີ້ ກຳລັງອອກເດີນທາງຈາກສະຫວັນນະເຂດໄປເຊໂນປະມານ 30 ຫຼັກ ພໍດີໄປຮອດບ່ອນຈຸດກໍປະມານ 40 ຫຼັກ ເພາະວ່າມັນຈະກາຍເຊໂນໄປໜ້ອຍໜຶ່ງ. ເອີ ຕ້ອງເດີນທາງໄກອີກເນາະ. ບໍ່ໄກປານໃດ. ຕອນນີ້ກໍມາຮອດແລ້ວພີ່ນ້ອງ ມາຮອດເຊໂນແລ້ວ. ເອົາໄປເບິ່ງເຂົາຈະລົງປາ. ອີ ໜອງຢູ່ຫຼັງບ້ານ. ໂອ້ຍ ຜູ້ດຽວລົງ ທັງເປັດທັງແຫ ເອົ້າ. ລົງແມ່. ຮະ? ລົງແມ່. ເອີ ໃສ ໃສແຫຫັ້ນ? ແຫດັງດຽວນັ້ນນະ. ເອີ ມັນກໍໄດ້ສາມໂຕນີ້. ໂອ້ຍ ເບິ່ງແດ່ ຖ້າເບິ່ງສາກ່ອນ ຈັກໜ້ອຍຈັ່ງລົງ ຢ່າໄປລົງນະ. ຖ້າເບິ່ງ ຢາກໄດ້ຕົວໃຫຍ່ໆນະ ດຽວນີ້ຈະມັນຢູ່ໃນໃສ? ເອີ ດຽວຂ້ອຍຊິລົງເອົາຕົວໃຫຍ່ຫັ້ນ. ຕົວໃຫຍ່ໆ ແລ່ນບູດໄປບູດມາ ຈັກແມ່ນປາຫຍັງກໍບໍ່ຮູ້. ແມ່ນປາໄນບໍ່? ບໍ່ແມ່ນ. ໃຫຍ່ໃດ໋. ນີ້ ເຈົ້າພາບ ເຈົ້າຂອງໜອງເພິ່ນນີ້ ເຈົ້າພາບໃຫຍ່. ເວົ້າກັບຜູ້ໃດນີ້? ເວົ້າກັບນີ້ແຫຼະ ທ່ານຜູ້ຊົມເພິ່ນນີ້ແຫຼະ. ບໍ່ເຫັນໄດ້ຕະເລີ. ໂອ້ຍ ພາໄປໃສບາດນີ້ ພາປີ້ງແລ້ວເວົ້າ. ມື້ວານນີ້ມັນກໍລົງ ມາພີ້. ວານນີ້ມັນລົງໄປແລ້ວບໍ່ມີຜູ້ກິນກ້ອຍນຳມັນ. ອັນນ່າ ມື້ນີ້ລົງໃໝ່ເນາະ. ມັນກິນກ້ອຍແລ້ວບໍ່ມີໃຜກິນ. ອໍ ມັນວ່າ ເອີ ມັນເຮັດກັບອ້າຍແຂກມັນ. ດຽວຂ້ອຍຊິລົງນຳແຫດັງດຽວ. ລົງວ່າເວີຍ ຂໍລົງ. ແລ້ວເວົ້າ ຂີ່ລົດ ລົງມາແປງລົດແລ້ວ ເຂົາກໍມາລົງນະ. ໂອ້ຍ ແລ້ວ ຕ້ອງລົງແຫຼະເນາະ ລຸຍເລີຍ. ບໍ່ ບໍ່ ເອົາ. ຊວນລາວຊັກເລີຍນີ້ໄປ ປາເກັດແຫຼບ ປານວນຈັນ ນວນຈັນນ້ອຍ. ມັນໝຸນຂີ້ຕົມນະ ປາໃນນະກໍໄດ້ ປານິນກໍໄດ້. ຕື້ນມັນໃນນ້ຳເປັດຈົນຍາກ. ປານິນນະ ມັນໝຸນຂີ້ຕົມລະ ປານິນ. ໂອ້ຍ ໂອ້ຍ ໄປແລ້ວ. ເອົາໂລດ ເອົາມາ ໂນ ໂນ ຫັ້ນປາຫາລົງ ເອົາລູກ ມັນຊິລົງໜອງຄືນລະຫາຈັບມາ. ຢ້ານຈົມຈະເດີນ ຕັ້ງໃສ່ແລ້ວມັນຊິເຫັນແຕ່ໃສ່ ມາເອົາລະເຕັງ. ນີ້ໆໆ ຕົວໃຫຍ່ສີ່ໂຕນີ້. ພໍດີເລີຍຫາ ມັນຢູ່ຈຸ້ມກັນ. ແມ່ບົວ ອັນມັນແມ່ບົວ ມັນກໍບໍ່ຖືກ. ໂອ້ຍ ແຫກໍບໍ່ຖືກ. ແຫຈະໄປເສຍເບິດ ແຫຂາດ ຂາດເບິດລະ. ດຳເລີຍ ຂາດລະ. ຍັງ ມັນນ້ອຍ ມັນກໍຍັງເອົາ. ປາຈີນນ້ອຍ. ຕົວນ້ອຍຢູ່ຕົວນັ້ນ. ເອົາໂລດ ຈັບໂລດ. ລົງມາເອົາລະ ຕຶກເອົາລະ. ມື ຈັບມັນດີ. ຈັກໂຕແລ້ວ ຈັກໂຕແລ້ວເນາະ? ເຈັດ. ເຈັດແລ້ວ. ເຈັດໂຕ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໂຕ. ເອົາໄປເຈັດໂຕ. ໂອ້ ນີ້ ແມ່ນເອົາໄປກິນແລ້ວບໍ່ ປາໃນຫັ້ນ? ໂອ້ຍ ໂອ້ຍ ເຕະໃໝ່ນະ ຕາຍແລ້ວນີ້. ມັນບໍ່ມີໂຕ ມັນຢູ່ໃສໂຕໃຫຍ່ນະ? ຮະ? ອ້າວ ມັນຈະເລ່ນໄປລົງແລ້ວ. ໄປໃສ? ອ້າວ ຄົນບ້ານທີ່ນີ້ນະ ມັນຈະເລ່ນລົງໄປນ້ຳກະເບືອງ. ຄົນບ້ານທີ່ນີ້ນະ ມັນນະ ເຫັນບໍ່ ເຫັນບໍ່ ທີ່ນີ້. ປາຫຍັງຫັ້ນນະ? ປາໃນຄຳ. ປາໃນຄຳ. ແມ່ນ. ປາໃນຄຳ. ປາໃນຄຳໃດ໋. ປາໃນຄຳ ປາໃນຄຳໃດ໋. ພຸ້ນ ຕຶກໄປທາງຕີນລົດພຸ້ນລະ ຄູ່ກ່ຽວໄປພຸ້ນ. ໂອ້ ຈັກຕຶງແຮແນວໃດ. ປາໃນຄຳໃດ໋ ປາໃນຄຳ. ອອກບໍ່ລະວະ? ມັນຢູ່ກາງນະ. ມັນບໍ່ແລ່ນ ມັນບໍ່ເຂົ້າເພົາ. ບໍ່ເຂົ້າ ນ້ຳຕື້ນ. ໄດ້ງົມຢ່າງດຽວ. ນ້ຳຕື້ນມັນກໍເລິກ ມັນອາດຊິຈົມເລິກ. ຈະລຶກກັບພໍ່ຈະບໍ່ຂໍ ພໍ່ຈະບໍ່ຮັກ. ເສັດ. ນີ້ໄດ້ເພີ່ມອີກແລ້ວ. ໄປໆໆ. ໂອ້ ໄປໆ ວ່ານີ້ວ່າຫຼາຍແລ້ວ 4-5 ບາດ ໄປກິນຫຍ້າ. ໄປ ເຂົ້າໂລດ ຂຶ້ນໄປ. ໂອ້ ບໍ່ເຖິງຊ້ຳ. ຕາຍໂລດ ແມ່ນວິນບໍ່? ປາໃນຕ່ຳນີ້ ປາຕ່ຳນີ້. ເອົ້າ ໄປຢຽບໄວ້ໄດ້ເກມ. ໂອ້ ກ່ອນ ຂຶ້ນມາພີ້ ປຽກ ປຽກ ປຽກ. ໂອ້ຍ ອຸບເດ້. ຢ່າໄປເດີ ເປັດສວບເດີນະເດີ. ປາໃນອອກມາທາງພີ້ນີ້ ປາໃນແລ້ວ ເມື່ອກີ້ໄດ້ຕຳເມື່ອກີ້ນີ້. ປາໃນ. ປາຕົວລະມັນ ປາຕົວລະໂລ ລະໂລນະ ກໍຍັງຫຼາຍນະ ປາໃນນະ. ໄດ້ເອົາກັນເດີ. ມັນໄປໃສລະບັດນີ້ ປາຊິກິນອີ່ຫຼີບໍ່ເຫັນ. ຢາກໄດ້ຕົວໃຫຍ່ໆ ຄອງໃຫຍ່ໆນະ. ໂອ້ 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 ຈັກໄປຊິໄດ້. ນີ້ຢູ່ໃນຕໍນີ້ ເຂົາມັນຕໍນະຍັງ ຫຼືວ່າຢູ່ໃນຕໍນີ້ບໍ່? ຫວ່ານແຫບໍ່ເຖິງຕໍຢູ່ຫວານ. ປາກິນຫຍ້ານີ້ມາທາງນີ້ ມັນເຂົ້າຕື້ນໆນີ້ແຫຼະ ຢູ່ຕື້ນໆນີ້. ອຸ້ຍ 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 ຜູ້ດຽວ ຢ່າເຊັດໃສ່ທຸກທີບ ຢ່າເຊັດໄປທຸກທີບ. ໂອ້ ປາຍັງບໍ່ໂຕໃຫຍ່ເລີຍແຂກ. ໃຫຍ່ອີ່ຫຼີ. ປາມັນເຂົ້າຕໍ ກໍຍັງວ່າ ເຈົ້າຍັງບໍ່ເຊື່ອ ເຈົ້າຫວ່ານແຫບໍ່ເຂົ້າຕໍຈັກບາດ. ປາຄໍຕິເຂົານະ ຫຼືປາດຸກ? ນີ້ເບິ່ງບັ້ງໂຕນີ້ ບັ້ງໂຕນີ້ຊິມີຫຍັງນີ້ ປາຫຍັງ? ໂອ້ຍ ມັນຢູ່ເທິງ ໂອ້ຍ ແນ່ ປາດຸກ ເປັນຫຍັງວະ? ມັນເຮັດມືໄດ້ ຫັກ ຫັກຫຍັງມືຕະຫຼອດ. ພຸ້ນ ພຸ້ນແນ່ ພຸ້ນ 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 ໂອ້ຍ ມາພຸ້ນ ພຸ້ນ ພຸ້ນ ເດ້ ມາອີກແລ້ວໂຕໜຶ່ງ. ມັນມາພີ້. ໂອ້ ບາດນີ້ ໂອ້ ນີ້ ມາພີ້ບາດນີ້. ເດ້ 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 ໂອ້ ຫຼາຍຢູ່ ຫຼາຍຢູ່ໂຕນີ້. ບາດນີ້ ມັນຢູ່ຂອບ ມັນເຂົ້າຂອບຫຍັງວະ? ໄປ ໄປເກັບຢູ່ ເອົາໄມ້ນັ້ນນະ. ແລ້ວກໍເລືອກເອົາໂຕມັນໃຫຍ່ເລີຍ. ພຸ້ນແນ່ ພຸ້ນ ພຸ້ນ ທ້າວເຊເອົາປາຂຶ້ນແລ້ວພຸ້ນ. ປາພຽງນັ້ນຫັ້ນນະ ໄປເບິ່ງດູກາຍ. ພຸ້ນ ພຸ້ນ ທ້າວເຊ ພຸ້ນ ພຸ້ນ. ຍັງຢູ່ບໍ່? ນີ້ຫຼາຍ. ອ້າວ ມັນໂລດ. ນີ້ ປາກິນແລບ. ປານະ ປາກິນຫຍ້າ ປານວນຈັນ. ໃຫຍ່ບໍ່ຈັກໂຕນັ້ນ. ງົມມັນເປັນໂຕປານີ້ ມັນບໍ່ແມ່ນຂີ້ຕົມ. ປານີ້ກັບປາ ໂອ້ ພຸ້ນຫຼາຍເດ້. ເຫັນບໍ່ ມັນເຂົ້າມາຂອບນີ້ຫວາ. ໂອ້ຍ ພຸ້ນ ແກ່ຂຶ້ນທາງພຸ້ນລູກ. ໂອ້ ໂອ້ ປີນອອກນຳ. ໂຕມັນນ້ອຍປີນເອົາ. ໂຕນ້ອຍເຮົາກໍປ່ອຍເອົາແຕ່ໂຕໃຫຍ່ເອົາ. ແກ່ຂຶ້ນມາໂລດ. ໂຕບໍ່ໃຫຍ່. ເຫັນບໍ່? ເອົາໂຕໃຫຍ່. ນີ້ເຫັນບໍ່? ຫວ່ານຖືກໝ່ອງມັນ ມັນກໍ ໂອເຄ ບາດນີ້ ຫວ່ານຖືກໝ່ອງມັນກໍຢູ່ແລ້ວ. ອອກບາດນີ້. ໂອ້ ມີແຕ່ປານີ້ ມີແຕ່ປາກິນແລ້ວ. ປາກໍປ່ອຍ. ປາກໍປ່ອຍຊ້ຳວ່າ. ໂຕນ້ອຍລະບໍ່ເອົາ ແຕ່ໂຕໃຫຍ່ ກິນແຕ່ໂຕໃຫຍ່ໂລດ. ວ້າວ ເອົາແຫຼະ ຂຶ້ນຄໍພໍແຫຼະ. ມັນຍັງໃຫຍ່ບໍ່ຄັກ. ເດ້ ປາກິນຫຍ້າ ປາກິນຫຍ້າວະນີ້. ແມ່ນອີ່ຫຼີ. ເອົາຂຶ້ນໄປປີ້ງເດີ ບາດນີ້ເດີ. ປາປາກ ປ່ອຍໂຕນັ້ນ ມັນນ້ອຍ ປ່ອຍ ນ້ອຍ ປ່ອຍ ປ່ອຍພຸ້ນ ລົງໜອງຄືນ. ເດ້ ຢ່າເຊັດໃສ່ສົ່ງຕິ ຂີ້ຕົມນະ. ເບິ່ງກາຍເບິ່ງ ເບິ່ງໃນຂີ້ຕົມນີ້ເບິ່ງ. ແນວນັ້ນລະບໍ່? ຂ້ອຍຊິບໍ່ບາຍ ຊິປະມັນຢູ່. ເອົາຮັບໄປຄືນໂລດ ຜູ້ໃດເອົາລົງ. ເກີບເກັບເອົາ ເກີບນີ້. ຕອນນີ້ກໍພາກັນຂຶ້ນແລ້ວພີ່ນ້ອງ ພໍແລ້ວປາ ແລະພໍດີເຈົ້າຂອງນາເພິ່ນຊວນໄປຍິງນົກ ເພິ່ນວ່ານົກມາກິນ ອັນນັ້ນ ມາກິນດ້ວງຢູ່ກົກຂີ້ເຫຼັກຫຼາຍແທ້ວ່າຊັ້ນ. ນີ້ພາພີ່ນ້ອງມາຍິງນົກ ນົກມາກິນໝາກຫວດຫຼາຍຢູ່ ແຕ່ມັນມີແຕ່ນົກນ້ອຍ ບໍ່ແມ່ນນົກຫົວຈຸກ ນົກຫຍັງ ນົກນ້ອຍ ແລ້ວກໍມີນົກຫົວຈຸກນຳ. ເອົາມາລອງເບິ່ງພີ່ນ້ອງ ເຮົາມາຮອດໝາຍແລ້ວ ມັນຈະມາກິນໝາກນີ້ ຫຼາຍຢູ່. ເອົ້າ ມັນໜັກ ມັນຢາກສັ່ນ ມັນບໍ່ມີໝ່ອງກາດເວີຍ. ຮະ? ຫັ້ນ ພຸ້ນ ພຸ້ນ. ມືຖືສູງໂພດ. ລົງມາລຸ່ມເລີຍ. ຖືກມັນໄດ໋. ຈັ່ງວ່າ ບໍ່ ຄົນລະລຸ້ນ. ເອີ ຕົກລົງ ຕົກລົງແຫຼະ. ແລ້ວນະ ດຽວນີ້ຈະມາຕາຍຍັງບໍ່ມານີ້. ໄດ້ຈັກໂຕກໍ ຫົກເຈັດໂຕ ຫົກເຈັດໂຕພຸ້ນໃດ໋. ລົກຂົນແຫຼະ ລົກຂົນຮຽບຮ້ອຍ. ໄວແທ້ ໂພນບັກມັນໆໜຶ່ງພຸ້ນ. ໂອ້ຍ ເອົານັ້ນລູກເຂີຍເຮົາກິນ ເຮົາບໍ່ໄດ້ກິນເນາະ. ບໍ່? ເກີດກັບພໍ່ເຖົ້າມານີ້ແຫຼະກິນລາວ ແມ່ເຖົ້າ ຍິງໄປຊື່ໆໄດ້ນີ້ໄດ໋. ໄປເມືອ ຫາກິນເຂົ້າ ໄປເລີຍ. ຕອນນີ້ກ່ອນ ຄລິບນີ້ໄດ້ນົກໄປຫົກເຈັດໂຕ ພໍໄດ້ປີ້ງ ເອົາຈຸດນີ້ກ່ອນ. ມັນ